ນີ້ຄືການປິດລັອກ. ແນະນຳບໍ່ ຈັ່ງຮູ້ ຕັດທັງເຄືອເລີຍ. ສອງຂ້າງມັນນີ້ເອົາອອກເບິດ ສອງບີເອົາອອກເບິດ ມີເຕັມຕິດນີ້ ທັງເທິງເອົາໄວ້ 11 ທັງລຸ່ມເອົາໄວ້ 11 ມີເຕັມຕິດນະ. ເຂົ້າໃຈຢູ່ບໍ່? ເຂົ້າໃຈ ເຂົ້າໃຈ. ແລ້ວກໍເອົາທິຊຊູປິດ. ບໍ່ແມ່ນນະ ອໍ ບີໜຶ່ງ ອໍ ໜ່ວຍໜຶ່ງ ຫຼືວ່າ ສອງຂ້າງຫວາ? ບີໜຶ່ງສອງຂ້າງເອົາອອກໝົດ ບີທີສອງເອົາອອກໝົດ ເອົາອອກໝົດສອງຂ້າງ. ແມ່ນ ເອົາທິຊຊູຍັດໃສ່. ຄັນເຫັນໝາກກ້ວຍຕິດກັນກໍເອົາອອກ. ມີເຕັມທີ່ນີ້ ຄັນມັນບໍ່ດີ ຫຼືວ່າມັນຫຼາຍໂພດນະ 98 ໜ່ວຍໄປຕັດຖິ້ມເລີຍ ຫຼືວ່າມັນບໍ່ງາມຕັດຖິ້ມເລີຍ ວິຕາມິນນະ. ຄັນມັນຢູ່ໜັງນີ້ໂພດ ມັນເຮົາບໍ່ໄປ 10 ຖົງກໍຕັດຖິ້ມ ວິຕາມິນສ່ວນຫຼາຍຕັດຖິ້ມ. ເຫຼືອນັ້ນກໍປິດ ທິຊຊູໃສ່. ເອົາຢ່າງຢຸດກ່ອນ.